ຜິ້ງ ພີ່ນ້ອງເອີຍ ເຜິ້ງຢູ່ທາດນີ້ ຢູ່ຫຼາຍປີລະ ມາສົງທາດແຕ່ລະເທື່ອກໍໄດ້ເຫັນເຜິ້ງເນາະ ເພິ່ນມາໃຫ້ໂຊກໃຫ້ໄຊເນາະ ພີ່ນ້ອງເອີຍ. ນີ້ເພິ່ນກໍຈະມີພາເຂົ້າເນາະ ມີຂອງຢູ່ຂອງກິນ ຂອງສົ້ມຂອງຫວານຄົບເຄື່ອງເນາະ ເຂົ້າໝາກກອກຢາ ເອົາມາໄວ້ກະກຽມຢູ່ໃນທາດເນາະ. ທາຍສະບາຍດີ ສະບາຍດີ ສະບາຍດີ ພີ່ໆ ນ້ອງໆ FC ເດີ FC ທັງພາຍໃນແລະຕ່າງ ດີຕອນທີ່ຕອນບ່າຍ ເຄີຍສົ່ງແຕ່ລະປີ ມາສົ່ງທາດຢູ່ພີ້ ທາດເພິ່ນຢູ່ແຕ່ພີ້ ແຄມທົ່ງໄຮ່ທົ່ງນານະ ຄົນແຕ່ເກົ່າແຕ່ກ່ອນ ຈະເອົາທາດມາໄວ້ຢູ່ຫົວໄຮ່ປາຍນາ ແຕ່ລະປີເນາະ ປີໃໝ່ເພິ່ນມາສົ່ງທາດຢູ່ພີ້. ຜູ້ຫຼັກຜູ້ໃຫຍ່ຫຼາຍຢູ່ພີ້. ກັບທັກທາຍສະບາຍດີອີກຄັ້ງໜຶ່ງເນາະພີ່ນ້ອງ ມື້ນີ້ກໍຈະພາພີ່ພານ້ອງມາຫົດສົງທາດພໍ່ເຖົ້າແມ່ເຖົ້າເນາະ ຜູ້ທີ່ເພິ່ນລ່ວງລັບໄປແລ້ວເນາະ ເຊິ່ງເຮົາຈະມາເປັນຄັ້ງທີສາມແລ້ວເນາະພີ່ນ້ອງ. ແຕ່ລະປີ ແຕ່ລະປີ ຕ້ອງໄດ້ມາເນາະ ມານຳປ້ານຳລຸງ ນຳປູ່ນຳຍ່ານີ້ເນາະ ເພາະວ່າເພິ່ນເອົາທາດມາໄວ້ຢູ່ທີ່ຫົວໄຮ່ປາຍນາເນາະ ເພາະວ່າເພິ່ນເຄີຍເຮັດແບບນີ້ ມາປົກປັກຮັກສາໄຮ່ສານາເນາະ ແຕ່ລະປີກໍຈະໄດ້ເຮັດພາເຂົ້າພານ້ຳ ມີຂອງຢູ່ຂອງກິນ ແລ້ວກໍອັນນັ້ນເນາະ ຂັນຫ້າເນາະ ເຄີຍມາບູຊົມບູຊາໃຫ້ທາງພໍ່ເຖົ້າແມ່ເຖົ້າປົກຄຸມຊຸ່ມເຢັນເນາະ ປົກຄຸມຊຸ່ມເຢັນ ແຕ່ລະທ້ອງຖິ່ນແຕ່ລະບ່ອນກໍບໍ່ຄືກັນເດີພີ່ນ້ອງເດີ ບາງຄົນຈະເອົາໄວ້ຢູ່ທີ່ວັດເນາະ ບາງບ່ອນກໍຈະໄວ້ຢູ່ທີ່ແຄມຮົ້ວແຄມສວນ. ທຸກໆປີໃນປີໃໝ່ເນາະ ປີໃໝ່ເພິ່ນກໍຈະມາສົງທາດ ມາຂໍພອນ ມາຂໍພອນໃຫ້ໂຊກໃຫ້ລາບ ໃຫ້ຢູ່ເຢັນເປັນສຸກເນາະ. ອັນນີ້ກໍຈະມີເງິນ ມີປັດຈຸປັດໄຈຂອງແຕ່ລະບຸກຄົນ ເອົາປ້ອນໃສ່ນຳທາດ ແລ້ວກໍເອີ້ນພີ່ເອີ້ນນ້ອງມາບູຊົມບູຊາຫົດສົງເນາະ ລ້າງ ຊ່ວຍ ຫຼາກຫຼາຍເນາະ ຫຼາກຫຼາຍ ມາທັງປ້າທັງລຸງ ເພິ່ນກໍຈະມີມາທັງທົ່ວລະ ທັງແຖວໃນເມືອງພຸ້ນເນາະ ພີ່ນ້ອງເນາະ. ນີ້ກໍຈະມີພາເຂົ້າພານ້ຳພາໜຶ້ງ ແລ້ວກໍມີຂອງຢູ່ຂອງກິນ ຂອງສົ້ມຂອງຫວານຫຼາກຫຼາຍເນາະ ທີ່ເຮົາເຄີຍເຮັດໃຫ້ຄົນກິນເນາະ. ສິ່ງທີ່ແຕກຕ່າງກໍຄືໃນທາດເພິ່ນຈະມີເຜິ້ງເດີພີ່ນ້ອງເດີ ມີເຜິ້ງ ເຜິ້ງນີ້ຈະມີມາແຕ່ດັ້ງແຕ່ເດີມແຕ່ດົນແລ້ວໄດ໋ ມາປີໃດປີໃດກໍຈະເຫັນເຜິ້ງ ມາປີກາຍເພິ່ນກໍຈະໄດ້ມາທາສີປັບປຸງປ່ຽນແປງ ກໍຍັງເຫັນ ປີນີ້ລະຫາກກໍບໍ່ໄດ້ຕອດນະເຜິ້ງນະພີ່ນ້ອງ ບໍ່ໄດ້ຕອດ ເພິ່ນກໍຢູ່ແຕ່ສວນເພິ່ນເນາະ ເຮົາກໍຢູ່ສວນເຮົາ ຢູ່ໃຜຢູ່ລາວ ກໍຈະບໍ່ໄດ້ມາທຳລາຍກັນ. ຫົດສົງໃຫ້ທຸກຜູ້ທຸກຄົນປົກຄຸມຊຸ່ມເຢັນເດີ ໃຜທີ່ຮັບຊົມຄລິບນີ້ກໍໄດ້ໃຫ້ຢູ່ເຢັນເປັນສຸກຄືກັນໝົດເນາະ ໂຊກດີປີໃໝ່ ໂຊກມາ ເພື່ອຫົດເພື່ອສົງຮຽບຮ້ອຍແລ້ວ ກໍແຕ່ລະຄົນທີ່ມາຫົດມາສົງກໍມີແຕ່ໃບໜ້າຍິ້ມແຍ້ມແຈ່ມໃສເນາະ ເຖິງວ່າອາກາດຈະຮ້ອນກໍໄດ້ ແຕ່ວ່າຂຶ້ນມາເທິງທາດນີ້ກະຝົນລົມມາແລ້ວພີ່ນ້ອງ ທັງລົມມາເຢັນເນາະ ເຢັນດີ. ອັນນີ້ກໍເປັນເງິນ ເງິນທີ່ເກັບໄດ້ນັ້ນ ເງິນທີ່ເກັບໄດ້ກໍມີທ້າຍ 38 ເດີພີ່ນ້ອງ 38 ມາໃຫ້ໂຊກໃຫ້ໄຊ ໃຫ້ໂຊກໃຫ້ລາບ ໃຫ້ແຕ່ລະຄູ່ແຕ່ລະຄົນມີແຕ່ໂຊກມີແຕ່ໄຊຕະຫຼອດປີຕະຫຼອດໄປ. ຫຼັງຈາກນັ້ນເຮົາກໍຈະມາສົມມາພໍ່ເຖົ້າແມ່ເຖົ້າເນາະ ຜູ້ທີ່ເພິ່ນຍັງຢູ່ເນາະ ແລ້ວກໍຫົດສົງເພິ່ນ ໃຫ້ເພິ່ນຄ້ຳເພິ່ນຄູນ ເພິ່ນໝັ້ນເພິ່ນຍືນ ຢູ່ກັບລູກກັບຫຼານຕະຫຼອດປີຕະຫຼອດໄປເນາະ ໃຫ້ຢູ່ເຢັນເປັນສຸກ. ອົງຍ່າເພິ່ນ ຜູ້ຖືເພິ່ນຍ່າງ ຈະມີຂັນຫ້າເດີພີ່ນ້ອງເດີ ຂັນຫ້າເນາະ ແຕ່ລະບ່ອນ ແຕ່ລະທ້ອງຖິ່ນກໍຈະເຮັດຄືກັນເດ້ເນາະ ຈະຫົດຈະສົງຄືກັນໝົດເນາະ. ມື້ວານນີ້ກໍເປັນມື້ສຸດທ້າຍເດີພີ່ນ້ອງເດີ ອັນນີ້ກໍແມ່ນຄລິບຍ້ອນຫຼັງ ສາວປອງຊິມາຖ່າຍທຳ ແລ້ວວ່າພາກສຽງຄືນ ເພາະວ່າມັນຈະມີສຽງລົບກວນເນາະ ກໍເລີຍພາກສຽງເອົາ. ອັນນີ້ກໍບັນດາລູກຫຼານເນາະ ລູກຫຼານມາເຕົ້າໂຮມກັນ ແລ້ວກໍສົມມາສົມມາ ຂໍພອນເພິ່ນໃຫ້ຢູ່ດີມີແຮງ ໃຫ້ສຸກກາຍສະບາຍໃຈໝົດທຸກຜູ້ທຸກຄົນເລີຍລະ. ເກັບພາບເລັກໆນ້ອຍໆເນາະ ເພື່ອໄປໃຫ້ພໍ່ແມ່ພີ່ນ້ອງຮັບຊົມ. ອ້າຍໃຫຍ່ ອ້າຍໃຫຍ່ ຫົດຕາມຫຼັງ. ເອີ ຫົດຕາມຫຼັງລາວນີ້ນະ ລຸງ ຕາຍກໍໄດ້. ໄປຫຼິ້ນຢູ່ເນາະ ຜູ້ຂ້ານະ. ໂອ້ ຕອນພີ່ນ້ອງເອີຍ ຕອນແລ້ວກໍຖ່າຍຮູບແລ້ວໄດ້ຂອງຝາກ. ເອົາຖ້ວຍໃຫຍ່ໃຫ້ພວກເຮົາຄ້ຳຊະ. ຂອງຊຳລວຍ ຂອງຊຳລວຍ ຂອງຕ້ອນ ປີໃໝ່ຟ້າໃໝ່ຂອງຊຳລວຍ. ເອົາເສື້ອຫົວບັກບົວແລ້ວ.